ພວກຕາບອດຫູໜວກ ພວກບໍ່ເບິ່ງ ບໍ່ມືນຕາເບິ່ງໂລກເຂົາ ຈົບເທົ່ານັ້ນແຫຼະ. ຂະໜາດຄົນລາວອົບພະຍົບທີ່ໜີໄປນະ ຄິດວ່າເຂົາຊິຕາຍ ສາບແຊ່ງໃຫ້ເຂົາຕາຍໃນນ້ຳຂອງ. ບັດສຸດທ້າຍເຂົາລອດໄປ ເຂົາໄດ້ດັບໄດ້ດີ ເຂົາມີຢູ່ມີກິນ ເຂົາໄດ້ຊ່ວຍພີ່ຊ່ວຍນ້ອງ ເຂົາໄດ້ເຫັນບຸນຄຸນກັບພີ່ກັບນ້ອງ ເຂົາສົ່ງເງິນຄຳເມືອປະເທດຊາດກໍໄດ້ຊ່ວຍ ໄດ້ເຫຼືອ ເຂົາໄດ້ຜົນປະໂຫຍດນຳ. ນີ້ ມັນປຶກແມ່ນບໍ່ລະ? ມັນປຶກ ສະໝອງຄວາຍ ກໍຄືເຮົາຮ້ອງເພງອັນຄຳວ່າສັດນັ້ນແຫຼະ ຄືຊິຢູ່ໃນຈຳນວນນັ້ນແຫຼະ. ບໍ່ຮູ້ຈັກອີ່ຫຍັງ ເຊື່ອແຕ່ພັກແຕ່ລັດ ເຊື່ອແຕ່ຄວາມຫຼອກລວງ ຂາຍຊາດກິນ ລັກກິນ ໂລບກິນ ຄໍຣັບຊັນກິນ ທຸກກະຊວງທະບວງກົມກິນ ຍາດກັນກິນຄືໝູຄືໝານີ້. ສະໝອງໝາປັນຍາຄວາຍແມ່ນ ບໍ່ມີຫຍັງ. ມັນຍັງກ້າອ້າປາກວ່າເປັນສັງຄົມນິຍົມໄດ້ຈັ່ງໃດ? ປະເທດລາວຫັ້ນວ່າສັງຄົມນິຍົມ ສູໄດ້ເມື່ອໃດໄດ້ສັງຄົມນິຍົມ ແມ່ນຜູ້ໃດຮັບຮູ້? ເອີ ອັນນີ້ແຫຼະພີ່ນ້ອງ ມັນດັກດານ ມັນໂງ່ຈ້າລ້າຫຼັງຂະໜາດນັ້ນແຫຼະ. ມັນບໍ່ຈັກຮອດວ່າສັງຄົມນິຍົມແມ່ນຫຍັງ. ສັງຄົມນິຍົມຂອງຄວາມຝັນຄົນບ້າເນາະ. ມັນວ່າສັງຄົມນິຍົມ ບໍ່ເຄີຍຮູ້ ບໍ່ເຄີຍເຫັນ ບໍ່ຕື່ນໂຕ ບໍ່ມືນຕາເບິ່ງບ້ານເມືອງເຂົາ. Good morning ອຸ່ນແກ້ວ ສະບາຍດີເຈມ. ມັນມັບແລ້ວ ມັນດີເຈັດແລ້ວ ເອີ ມັນໄປລົງນະລົກແລ້ວ ມັນ go to the hell ແລ້ວ. ໄຫວ້ທົ່ວປະເທດຫວາ? ສູເຈົ້າຊິໄຫວ້ຫາມັນຫຍັງ? ເອີ ຊິໄຫວ້ຫາມັນຫຍັງ? ບັກໝາຕາຍຫຼອດນັ້ນໄຫວ້ນຳມັນຫຍັງ? ລຸງສາບແຊ່ງມັນຫາກະແລ້ວນີ້ ພວກເຈົ້າຊິໄຫວ້ນຳມັນເຮັດຫຍັງ? ຊິໄຫວ້ທຸກນຳມັນອີກຫວາ? ບໍ່ຕ້ອງໄຫວ້ທຸກນຳມັນ. ບັກໝາຕາຍຊາກ ບັກອົງເດັດອົງເດືອກ ມັນຊິໄຫວ້ຫຍັງ? ບໍ່ແມ່ນພໍ່ເຮົາ ບໍ່ແມ່ນແມ່ເຮົາ ບໍ່ແມ່ນຕະກຸນຄຸນຊາດເຮົາ. ເອີ ຢ່າໄປໄຫວ້ນຳມັນ. ມັນວ່າໃຫ້ໄຫວ້ທຸກນຳມັນຕັ້ງແຕ່ວັນທີ 4 ຫາວັນທີ 7 ບໍ່ຕ້ອງສົນໃຈ. ທຳປົກກະຕິເສີຍໆ. ຢາກຟັງເພງກໍຟັງ, ຢາກຮ້ອງເພງກໍເພງ, ບໍ່ຕ້ອງໄປນຸ່ງເສື້ອດຳນຳມັນອີກ. ມັນຢາກເຮັດຄືກິມອິນຊຸງ, ມັນຢາກເຮັດຄືເກົາຫຼີເໜືອ, ບັກຜີຕາຍຊາກ. ໃຫ້ມັນຕາຍຍາກໆ, ມັນພັດຕາຍໄວໂພດ. ເອີ ລຸງດ່າສາບແຊ່ງມັນໄປແລ້ວ, ຄອບຄົວມັນໄປແລ້ວ. ລຸງບໍ່ໄດ້ເຄີຍໄຫວ້ທຸກນຳມັນ. ພວກເດຍລະສານພວກນີ້ນະ, ພວກແກວຫົວຂອດ, ມັນບໍ່ແມ່ນລາວ. ເບິດຕະກຸນມັນນັ້ນບໍ່ມີລາວຈັກຄົນ. ເຫັນແລ້ວບໍ່? ຄັນຄົນລາວດ້ວຍກັນນັ້ນ ພວກເຈົ້າບໍ່ເຂົ້າໃຈ. ລູກຫຼານຕ້ອງເຂົ້າໃຈວ່າລາວດ້ວຍກັນນັ້ນ ເຂົາໄລ່ໜີໄປຕ່າງປະເທດ. ເຂົາຍຶດເອົາບ້ານເອົາເຮືອນ, ເຂົາຍຶດເອົາດິນໄຮ່ດິນນາ, ເຂົາຫາເລື່ອງໃສ່ຄົນລາວນີ້ນະ. ຍ້ອນຫຍັງ? ຍ້ອນຫູເບົາເອົາງ່າຍ. ຍ້ອນມັກງ່າຍ, ໜີຕາຍມາແລ້ວຍັງກັບຄືນໄປນິຍົມເຂົາ. ສຸດທ້າຍເຂົາກໍໃຫ້ກິນຢາເບື່ອຕາຍ. ສຸດທ້າຍເຂົາກໍຫຼອກຄືນເມືອຕາຍຫຼາຍຄົນ. ໜ້າເສຍດາຍ, ໜ້າເສຍດາຍ. ຕາຍແລ້ວມັນເຮັດຫຍັງບໍ່ໄດ້. ເອີ ຕ້ອງອອກມາຕໍ່ສູ້ຄືລຸງນີ້ນະ. ສະໃຈ, ດ່າຝາກໄວ້ເປັນຮ້ອຍປີພັນປີ. ລູກຫຼານເກີດມາພາຍຊ້ອຍຈະໄດ້ຮູ້ຈັກຄວາມຈິງ. ເກີນວ່າລຸງໄດ້ມີໂອກາດດ່າມັນ, ໄດ້ເປີດເຜີຍມັນ. ນີ້ແຫຼະ ມັນມີແຕ່ໂຈນແມ່ນບໍ່ລະ? ເຂົາບໍ່ລຽກສັງຄົມນິຍົມດອກ, ແຕ່ເຂົາລຽກແມ່ນຫຍັງ? ສັງຄົມລັງກຽດ. ຄັບ ແມ່ນ, ແມ່ນຄວາມນະຄອນເວົ້າ. ສະບາຍດີນານາ. ຮູ້ສຶກວ່າແຜ່ນດິນສູງຂຶ້ນອີກ. ແມ່ນ, ລຸງກໍວ່າຄືກັນນະ. ແຜ່ນດິນສູງຂຶ້ນ, ບັກຜີຕາຍຊາກມັນຕາຍໄປແລ້ວ ແຜ່ນດິນລາວໜັກເບົາຂຶ້ນອີກ. ເຫັນບໍ່? ອັນນີ້ແຫຼະ ເວົ້າໄປໃສມັນກໍຍັງກ່ຽວມາດ່າ ມັນບໍ່ຊະບໍ່ຈຳຢູ່ນີ້ແຫຼະ. ດັ່ງນັ້ນຄົນລາວເຮົານີ້ ລໍຄອຍເດີລູກຫຼານເດີ. ຕຽມຈິດຕຽມໃຈສາມັກຄີກັນໄວ້ ເຮັດຄຸນງາມຄວາມດີກັນໄວ້ ມື້ໜຶ່ງຄອບຄົວໂຈນພວກນີ້ມັນຈະຢູ່ບໍ່ໄດ້ ມັນຈະຮັບກຳ. ສະພາບການທາງຢູໂຣບເຂົາປ່ຽນໄປ ສະພາບການທາງເອເຊຍກໍຊິປ່ຽນໄປໃນບໍ່ນານນີ້ແຫຼະ. ມັນຊິມີລົມພາຍຸອັນໃດອັນໜຶ່ງມາປ່ຽນແປງມັນ. ສັນຕິພາບໄມ່ໄດ້ມາດ້ວຍການຮ້ອງຂໍ ແຕ່ສັນຕິພາບໄດ້ມາດ້ວຍເອົາເລືອດເນື້ອປະຊາຊົນມາແລກທຸກໆຊາດໃນໂລກ. ແມ່ນ ແຕ່ມີບາງຄັ້ງກໍໄມ່ໄດ້ເອົາແລກນະ ເຂົາຕ້ອງໄດ້ຕໍ່ສູ້ນັ້ນແຫຼະ. ແຕ່ວ່າສະພາບການມັນກໍປ່ຽນໄປຄືກັນເດີ. ຢູໂຣບນັ້ນ ເຂົາເຮັດເສິກມັນກໍບໍ່ໄດ້. ແຕ່ວ່າບັດມັນປ່ຽນນະ ກຳແພງເບີລິນລົ້ມລົງຫັ້ນນະ ສະພາບການປ່ຽນໄປ ສະຫະພາບໂຊວຽດລົ້ມສະຫຼາຍ ກໍເປັນໂອກາດເຮົາ. ອັນນີ້ຄືກັນ ຄອມມິວນິດລົ້ມສະຫຼາຍ ມັນເປັນໜີ້ເປັນສິນ ມັນໄປບໍ່ໄດ້ ບັກລາວແດງໄປບໍ່ລອດ ມີແຕ່ຕິດໜີ້ກັບຕິດໜີ້ ເຂົາຍຶດມັນ. ບັກຈີນຊິມາຍຶດ ຄົນລາວບໍ່ພໍໃຈ ມະຫາອຳນາດບໍ່ພໍໃຈ ໂລກບໍ່ພໍໃຈ ເອຊຽນບໍ່ພໍໃຈ ບັກຈີນຕ້ອງຮັບກຳຄືກັນ. ແມ່ນແຫຼະ ລົ້ມລະບອບມາໝານີ້ໄດ້ມື້ໃດ ຫຼານຈະເອົາດູກມັນປົດໄຫຼນ້ຳຖິ້ມ. ໂອ້ຍ ໄຫຼນ້ຳຖິ້ມມັນຍັງສະບາຍໂພດ. ມັນສະບາຍໂພດ. ລຶບອອກຈາກປະຫວັດສາດ ລຶບຊື່ສຽງບັກຄຳຕາຍອອກຈາກປະຫວັດສາດ. ໃຫ້ມັນກາຍເປັນຄົນເນລະຄຸນຊາດ ເນລະຄຸນແຜ່ນດິນ ໃຫ້ມັນກາຍເປັນຄົນກະລີບ້ານກະລີເມືອງພວກນີ້ນະ. ປະເທດໂປແລນອອກຈາກໂຊວຽດ ບໍ່ມີການຕໍ່ສູ້ ຍ້ອນສະພາບການຂອງໂລກ. ສະພາບຢູໂຣບອອກຈາກ ບໍ່ມີການຕໍ່ສູ້ ມີແຕ່ດຽວນີ້ແມ່ນຄົນຈອດເຈຍກັບຄົນຢູເຄຣນນັ້ນກຳລັງສູ້ຢູ່. ອັນນີ້ເຮົາເອົາໃຈຊ່ວຍ. ດັ່ງນັ້ນ ມັນຂຶ້ນຢູ່ກັບຄົນເຂົ້າໃຈ. ດັ່ງນັ້ນເຮົາເຮັດວຽກເລື່ອງ opinion ນີ້ນະ. ຄຳຕາຍຕາຍມາບແລ້ວລຸງ ວ່າຊັ້ນ ທັບທິມບອກ. ແມ່ນ ດ່າມາຫຼາຍແລ້ວ ດ່າຕັ້ງແຕ່ຫົວທີພຸ້ນ ແຕ່ເປີດຂຶ້ນມາພຸ້ນແຫຼະເນາະ ສາບແຊ່ງມັນແລ້ວເນາະ. ໂຊວຽດແຕກ ປະເທດເຫຼົ່ານັ້ນກໍໄດ້. ອັນນີ້ຄືກັນ ລາວແດງແຕກ ແກວປ່ຽນຂ້າງ ເຮົາກໍໄດ້ຄືກັນ. ແຕ່ວ່າໃຫ້ຄົນລາວຕື່ນດຽວນີ້ນະ ຖ້າແກວມາຊົນອາເມລິກາ ເຮົາກໍໄດ້ປະເທດລາວຢ່າງງ່າຍໆ. ສ່ວນຈີນນັ້ນ ອາເມລິກາຈັດການແນ່ນອນ ອັນນີ້ນະ ເຮົາບໍ່ຕ້ອງຫ່ວງ. ຖ້າສົງຄາມຈີນກັບອາເມລິກາເປັນທີ່ຂອງເຮົາ ມັນກຳລັງຊິຈໍ່ໆຢູ່ນັ້ນແຫຼະ. ເຮົາໄດ້ກຳລັງໃຈຈາກທຸກຄົນ ໄດ້ກຳລັງໃຈຈາກພີ່ນ້ອງຄົນໄທຄົນລາວທັງປະເທດທັງໂລກ. ນີ້ ຄົນໄທຄົນລາວເຮົາ ມື້ໃດສະບາຍມັນກໍສະບາຍໄປນຳກັນຫັ້ນແຫຼະ ເພາະເຮົາເປັນພີ່ນ້ອງກັນ. ເຮົາຢ່າໄປຟັງຄວາມໂຈນ ໂຈນມາຍຸຍົງປຸກປັ່ນ ເຮົາໄມ່ເອົາ. ຍາດຂອງເຮົາຄືຍາດຂອງເຮົາ ພີ່ນ້ອງຂອງເຮົາຄືພີ່ນ້ອງຂອງເຮົາ. ຄົນລາວຕ້ອງເຂົ້າໃຈໃຫ້ດີ. ຍາມຊິຕາຍກໍແລ່ນໄປເພິ່ງເມືອງໄທ ຍາມເປັນອົບພະຍົບກໍແລ່ນໄປເມືອງໄທ ບໍ່ເຫັນແລ່ນໄປເມືອງແກວ. ຕ້ອງຄິດຈັ່ງຊີ້ ຄົນເຮົາມັນຈັ່ງຊິໄດ້. ຄົນຈິງບອກວ່າ ພະພຸດທະເຈົ້າສອນບູຊາຄົນທີ່ຄວນບູຊາ. ນັກການເມືອງຜະເດັດການ ຜູ້ບ້າອຳນາດ ບໍ່ແມ່ນບຸກຄົນທີ່ຈະຄວນບູຊາ. ສຳລັບຄົນລາວຜູ້ຮັກຄວາມເປັນທຳ ຈັ່ງຄວນບູຊາ. ແມ່ນ ຈີນສົ່ງກອງທັບທ້າທາຍໄຕ້ຫວັນເວລານີ້. ນັ້ນແຫຼະ ມັນເປັນໂອກາດຂອງເຮົາຈະມາເຖິງແລ້ວ. ຖ້າເກີດເສິກໃນຍ່ານນີ້ນະ ມັນສະເທືອນໄປເຖິງບ້ານເຮົາຄືກັນ. ມັນຊິປິດລ້ອມໄຕ້ຫວັນໄຕ້ຫຍັງກໍຕາມ. ຖ້າມັນປິດລ້ອມໄຕ້ຫວັນ ອາເມລິກາກໍປິດລ້ອມເສດຖະກິດມັນ ມັນກໍຕາຍ. ເສລີພາບໄມ່ໄດ້ມາ ຕ້ອງມີການຕໍ່ສູ້. ຖືກຕ້ອງ. ລາວຕໍ່ສູ້ທາງການເມືອງນັ້ນແຫຼະ. ການຕໍ່ສູ້ທາງການເມືອງນັ້ນນະ ຫຼີກລ່ຽງຄວາມສູນເສຍ ເຂົ້າໃຈບໍ່? ຖ້າຍາມຈະປະສູ້ໄດ້ປະກອບອາວຸດນັ້ນ ຕ້ອງເຖິງເວລາມະຫາອຳນາດເຂົາສູ້ກັນ ເຮົາຈຶ່ງໄດ້ສວມລອຍໄປ. ລຸງບອກຄວາມຈິງໃຫ້ເຂົ້າໃຈຊະ. ບໍ່ແມ່ນວ່າຊິບໍ່ສູ້ດ້ວຍອາວຸດໃດ໋. ຮອດເວລາເຮົາປິ່ນປາຍປືນຄືນໃສ່ມັນ. ທະຫານຕຳຫຼວດທີ່ເສຍຜົນປະໂຫຍດ, ທະຫານຕຳຫຼວດທີ່ເປັນຄົນລາວນະ ປິ່ນປາຍປືນໃສ່ບັກອົງເດືອກ ບັກອົງເຈັກນັ້ນ, ປິ່ນປາຍປືນໃສ່ບັກທອງລຸນ ບັກສອນໄຊນັ້ນ. ຮອດເວລານັ້ນນະ ມັນຈະຢູ່ບໍ່ໄດ້, ມັນຈະບໍ່ມີແຜ່ນດິນຢູ່. ດັ່ງນັ້ນຕ້ອງຕຽມໃຈເອົາໄວ້, ຕ້ອງເຂົ້າໃຈເອົາໄວ້, ຮູ້ຈັກວ່າອັນໃດເປັນອັນໃດ, ຮູ້ຈັກວ່າອັນໃດຖືກອັນໃດຜິດ, ອັນໃດປະໂຫຍດຄົນລາວ. ຄູ່ມື້ນີ້ເຂົາຂາຍລາວກິນແລ້ວ, ເຂົາຂາຍທອດຕະຫຼາດແລ້ວ, ເຂົາໃຫ້ເຮົານີ້ເປັນທາດເຂົາແລ້ວ. ບໍ່, ໄກສອນຕາຍກໍງຽບໄປ, ບໍ່ມີຫຍັງ. ໄກສອນຕາຍບໍ່ມີຫຍັງ, ບໍ່ໄດ້ເປັນແນວນີ້. ອັນນີ້ບັກສອນໄຊມັນຫຼົງຕົວເອງ, ບັກທອງລຸນມັນຫຼົງຕົວເອງ. ມັນໃກ້ຊິຈົບແລ້ວ, ມັນຫຼົງຕົວເອງ, ມັນໃກ້ຊິຈົບແລ້ວ. ໄກສອນຕາຍກັບປານໝາ, ລີ້ນລາກອອກໄຂ່ຊອກນີ້, ເປັນແຄນເຊີໃສ່ລີ້ນ. ເພາະມັນຕົວະ, ມັນຫຼອກລວງ, ມັນກິນນ້ຳສາບານ, ຕາຍກະທໍລະມານບັກໄກສອນນະ, ຮ້ອງຄືຄວາຍນີ້. ອັນນັ້ນແຫຼະ. ມັນໃກ້ແລ້ວແຫຼະ, ລຸງເຊື່ອວ່າມັນໃກ້ແລ້ວ, ມັນເຖິງເວລາແລ້ວ. ພະມ້າແຕກເພາະແຜ່ນດິນໄຫວ, ເທວະດາຈັດໃຫ້ອີກຕໍ່ມາຮອດລາວ, ແຜ່ນດິນຈະຍະເອົາໂຄດເຊື້ອຂອງພວກມັນລົງ, ຂອງພວກມັນລົງໄປຝັງນະລົກພຸ້ນແຫຼະ. ລະບອບຄອມມິວນິດເລີ່ມສັ່ນຄອນແລ້ວເດີ. ແມ່ນແຫຼະ, ເລີ່ມຊິດັບແລ້ວ. ແມ່ນ, ອັນນີ້ລູກຫຼານຕ້ອງເຂົ້າໃຈເບິດທຸກຄົນເດີ, ທົ່ວໂລກເດີ, ສາມັກຄີກັນເດີ. ພວກລາວຢູ່ອາເມລິການີ້ຕ້ອງເອົາທຸງຊ້າງສາມຫົວຂຶ້ນ. ມີຜູ້ໃດໄດ້ຟັງແລ້ວບໍ່? ມີຄົນໜຶ່ງເຮັດຄລິບອອກມາ, ຂ້າພະເຈົ້າສະໜັບສະໜູນນະ, ຂ້າພະເຈົ້າໂພສແລະແຊໄປ. ດຽວ ມີໃຜໄດ້ຟັງແລ້ວບໍ່? ຮະ? ກ່ອນຊິຈົບລົງທ້າຍນີ້ ຊິໃຫ້ເບິ່ງຄລິບ, ຊິໃຫ້ຟັງຄລິບວ່າທຸງຊ້າງສາມຫົວແມ່ນຫຍັງ. ຊິໃຫ້ຟັງເດີ. ວັນຕິສວັງໂຊ ມາປະກອບພິທີ ແລະ ເປັນປະທານໃນກອງປະຊຸມອີກດ້ວຍ, ພໍ ສະໄຫວ ສະໄຫວ ເສນຍາກອນ ເປັນຮອງປະທານ. ສ່ວນຄະນະກຳມະການໃນກອງປະຊຸມກໍມີຜູ້ສຳຄັນຄື ທ່ານ ຕຽງ ສີລິຂັນ, ທ່ານ ທອງອິນ ພູລິພັດ ແລະ ມີແຂກຜູ້ພິເສດທີ່ມາຮ່ວມແມ່ນທ່ານ ເຄືອຂັນໄຊ ນາວຽງຈັນ, ຄະນະທ່ານ ອຸ່ນ ຊະນະນິກອນ, ທ່ານ ມະຫາສີລາ ວີລະວົງເສີ. ທັງສອງທ່ານນີ້ແມ່ນເປັນຜູ້ຕາງໜ້າລາວຝັ່ງຊ້າຍ, ສ່ວນລາວຝັ່ງຂວານັ້ນມີບໍ່ນ້ອຍກວ່າ 50 ທ່ານ. ກອງປະຊຸມໃນເທື່ອນັ້ນໄດ້ໃຊ້ເວລາຖົກຖຽງກັນຫ້າມື້, ຜົນທີ່ໄດ້ກໍຄືເຫັນດີເອົາທຸງກາຊ້າງສາມຫົວເປັນທຸງປະຈຳຊາດຂອງລາວ. ຊື່ໃນນີ້ປະກອບດ້ວຍແຜ່ນຜ້າສີແດງ, ຊ້າງສາມຫົວຢູ່ທາງກາງ ແລະ ຊ້າງມີເສດສັດກັ້ງບົນສຽນເຈັດຊັ້ນ ແລະ ຮອງດ້ວຍແທ່ນຫ້າຊັ້ນ, ຊຶ່ງແຕ່ລະຢ່າງນັ້ນມີຄວາມໝາຍດັ່ງນີ້. ແຜ່ນຜ້າທີ່ເຮັດເປັນທຸງຕ້ອງເປັນຜ້າສີແດງ, ຊຶ່ງມີຄວາມໝາຍວ່າເລືອດຂອງປະຊາຊົນ. ຊ້າງສາມຫົວໝາຍເຖິງຊ້າງເອລາວັນ, ເປັນຊ້າງຂອງພະຍາອິນ, ຊຶ່ງຫາບໍ່ມີໃນໂລກມະນຸດ. ຢາກຮູ້ກ່ຽວກັບຊ້າງເອລາວັນ, ຈົ່ງຄົ້ນຄວ້າເອົາເອງນຳທ່ານຜູ້ເພິ່ນໄດ້ບວດໄດ້ຮຽນທາງທຳມະ. ແລະ ສາມຫົວ ຫຼື ສາມສຽນນັ້ນ ໝາຍເຖິງສາມເສົາໃນລະບົບການປົກຄອງແບບລະບອບປະຊາທິປະໄຕ ຄື: ໜຶ່ງ, ກ້ອນທີໜຶ່ງ ໝາຍເຖິງພະແນກນິຕິບັນຍັດ ອັນໄດ້ແກ່ສະພາປະຊາຊົນ. ສອງ, ກ້ອນເສົາອັນທີສອງ ໄດ້ແກ່ພະແນກບໍລິຫານ ອັນໝາຍເຖິງຄະນະລັດຖະບານ. ສາມ, ກ້ອນເສົາອັນທີສາມ ໄດ້ແກ່ພະແນກຕຸລາການ ອັນໄດ້ແກ່ພະແນກຍຸຕິທຳ. ນີ້ແມ່ນຄວາມໝາຍຂອງສາມຫົວຊ້າງຂອງທຸງຊາດລາວ, ຊຶ່ງເຮົາໄດ້ສະຖາປະນາຂຶ້ນໃຊ້ໃຫ້ເປັນເຄື່ອງໝາຍປະຈຳຊາດ, ເລີ່ມແຕ່ປີ 1952 ຫາ 1975 ຊຶ່ງເປັນໄລຍະທີ່ລາວເຮົາໄດ້ເອກະລາດຈາກສະຫຍາມ ແລະ ຝຣັ່ງ. ເສດສັດເຈັດຊັ້ນ. ເສດສັດເຈັດຊັ້ນຕັ້ງຢູ່ເທິງສຽນຂອງຊ້າງສາມສຽນນັ້ນ ມີຄວາມໝາຍເຖິງອະປະຫາລິຍະທຳເຈັດປະການ, ຊຶ່ງເປັນສັດຈະທຳ ທີ່ຈະທຳການປົກປັກຮັກສາສາມກ້ອນເສົາອັນເປັນເສົາຄ້ຳ